ພີ່ນ້ອງເອີຍ ເຮົາຈະມາເຮັດເຂົ້າປຽກປາສົດນ້ຳຮ້ອນໆກິນກັນເນາະພີ່ນ້ອງເນາະ ໃຫ້ມັນລອງຄໍ. ນີ້ບັກເຜັດກາບໝູຝີມືນ້ອງເອງເນາະພີ່ນ້ອງເນາະ ເຮັດງ່າຍໆ ກິນງ່າຍໆເນາະ ເຮັດກິນເອງນະ. ຕອນນີ້ໝໍ້ນ້ອງນີ້ຟົດແລ້ວ ວ້າຍ ຟົດແລ້ວ ນ້ຳດູກປາຟົດແລ້ວ ດູກຂໍຕົ້ມເອງເລີຍເດີ. ມາເດີພີ່ນ້ອງ ມາກິນນຳກັນເນາະ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ໂອ້ຍ ມາ ເຮົາຈະມາເຮັດເມນູກິນກັນກ່ອນເນາະພີ່ນ້ອງເນາະ. ຊ່ວງນີ້ນີ້ກໍເຖິງລະດູການປາຍຝົນຕົ້ນໜາວກັນແລ້ວເນາະ ສຽງກໍຢາກປ່ຽນໆແດ່ພີ່ນ້ອງເອີຍ. ເຮົາຈະມາເຮັດເຂົ້າປຽກປາສົດນ້ຳຮ້ອນໆກິນກັນເນາະພີ່ນ້ອງເນາະ ໃຫ້ມັນລອງຄໍ. ຜູ້ໃດເຄີຍກິນກັນບໍ່ເນາະ? ດຽວຊິພາມາເຮັດສູດຂອງນ້ອງເອງເນາະພີ່ນ້ອງເນາະ. ນີ້ໄປໄດ້ປານິນມາເນາະ ຫຼືວ່າພີ່ນ້ອງທາງບ້ານເຄີຍເຮັດໃສ່ປາອີ່ຫຍັງເນາະ ເມນູໃດທີ່ແບບເຮັດມາແລ້ວແຊບ ຄອມເມັນບອກນ້ອງໜ່ອຍເດີ. ແລ້ວກະນີ້ເລີຍ ພຣີເຊັນເສັ້ນເຂົ້າປຽກເນາະ ນ້ອງເລືອກເປັນເສັ້ນເຂົ້າປຽກຜູ້ໄຊເນາະພີ່ນ້ອງ. ເບິ່ງແມ້ ເສັ້ນເພິ່ນຈະເປັນແບບແປໆເນາະ ແລ້ວກະແບບຈະນຸ້ມໆ ໜຶບໆເນາະ. ນີ້ ອັນນີ້ເປັນເສັ້ນເພິ່ນເຮັດໃໝ່ໆເລີຍເດີ ນີ້ເດີພີ່ນ້ອງເດີ. ນີ້ເພິ່ນຂາຍໝົດມື້ຕໍ່ມື້ເລີຍ ໄປຊື້ມາແຕ່ຕະຫຼາດທົ່ງຂັນຄຳເນາະ. ນີ້ກໍມີເສັ້ນມົນເສັ້ນແປ ແລ້ວກະເປັນແຕກຕ່າງກັນໄປເນາະພີ່ນ້ອງເນາະ. ແລ້ວກະໄດ້ກຽມເຄື່ອງຫຼາກຫຼາຍຢ່າງເລີຍ ບໍ່ວ່າຈະເປັນລູກຊີ້ນບໍ ເລືອດບໍ ຂ່າ ຫົວສີໄຄເນາະ. ອັນນີ້ກະມາເລີ່ມກັນເລີຍດີກວ່າເນາະ. ກ່ອນອື່ນດຽວເຮົາໄປລ້າງປາກັນກ່ອນເນາະພີ່ນ້ອງເນາະ. ໄປ ເລີ່ມເຮັດກິນກັນ. ຕຳນິນລິມຮົ້ວ. ນ້ອງໃສ່ນ້ຳໜ້ອຍໆກ່ອນພີ່ນ້ອງ ປາເຮົາມັນຈັ່ງແບບໄດ້ໄປຕົ້ມໄວໆເນາະ ປານນັ້ນແລ້ວຄ່ອຍເຕີມນ້ຳ. ຕອນນີ້ນ້ອງກໍຊິມາຕຳບັກເຜັດກ່ອນເດີ ເພາະວ່າບັກເຜັດໝົດລະ. ດຽວນ້ອງຊິເຮັດບັກເຜັດໃສ່ນ້ຳມັນຫັ້ນນະ ແລ້ວກະໃສ່ແຄບໝູພ້ອມ. ເຄື່ອງບົດກະເພພີ່ນ້ອງເອີຍ ຕຳເອົາເນາະ. ນີ້ ກໍຊິໃຊ້ເວລາໜ້ອຍໜຶ່ງ ຈອບມັນກ່ອນເດີ. ອຸ້ຍ ໝໍ້ຟົດແລ້ວ ເອົາປາລົງກ່ອນ ເອົາປາລົງກ່ອນ. ຕອນນີ້ກໍແຫຼກດີແລ້ວເນາະພີ່ນ້ອງເນາະ. ນ້ອງກໍຊິເອົາມາໃສ່ນ້ຳມັນທີ່ວ່າກຽມໄວ້ເນາະ. ຄັນຫາກວ່າແບບໄດ້ກ່ຽວຜັກບົ່ວ ກະທຽມ ຮ້ອນໆຊີ້ເນາະ ເອົາບັກເຜັດທີ່ເຮົາຕຳນີ້ລົງໃສ່ເລີຍນີ້ ປາດ ຫອມຟົດບັບໆເລີຍ. ດຽວຖ້ານ້ຳມັນກ່ອນ. ມາ ມາ ມາເບິ່ງໝໍ້ໄວ້. ຕອນນີ້ໝໍ້ນ້ອງນີ້ຟົດແລ້ວ ວ້າຍ ຟົດແລ້ວ ນ້ຳດູກປາຟົດແລ້ວ. ມື້ນີ້ນ້ອງກໍໄດ້ກຽມນ້ຳສະຕັອກໄວ້ແດ່ແລ້ວແຫຼະ ເປັນນ້ຳສະຕັອກໝູ ແຕ່ວ່າເຮົາກໍຕ້ອງໄດ້ຕົ້ມປາຫຍັງໃສ່ຕື່ມກ່ອນເດ້. ໃສ່ເກືອລົງໄປ ທີ່ຈິງກໍຕ້ອງໃສ່ຕັ້ງແຕ່ທຳອິດພຸ້ນແຫຼະ ລືມ. ແມ່ຄ້າມືໃໝ່ພີ່ນ້ອງເອີຍ. ແລ້ວກະໄດ້ຈີ່ໝົກອີ່ຫຍັງວະ ໝົກຜັກບົ່ວໄວ້ ເບິ່ງກ່ອນເດີ. ນີ້ໝົກຜັກບົ່ວໄວ້. ໂອ້ຍ ຜັກບົ່ວບໍ່ທັນໄໝ້ຊ້ຳ ໂຍນເຂົ້າເຕົາໄຟເລີຍ. ນີ້ ໂອ້ຍ ບັກເຜັດກ່ຽວ ບັກເຜັດກ່ຽວ. ນີ້ໄດ້ແລ້ວ ນີ້ໜ້າຕາຄຸ້ນໆບໍ່ພີ່ນ້ອງເນາະ. ແລ້ວກໍນ້ອງມີແຄບໝູນຳໃດ໋ ນ້ອງຊິເຮັດບັກເຜັດແຄບໝູ. ນີ້ບັກເຜັດກາບໝູຝີມືນ້ອງເອງເນາະພີ່ນ້ອງເນາະ. ເຮັດງ່າຍໆ ກິນງ່າຍໆເນາະ ເຮັດກິນເອງລະ. ແມ່ນໃຜຢາກຊີມບໍ່ ມາໄດ້ ມາໄດ້. ໂອ້ ໄດ້ຈານໃຫຍ່ເລີຍ. ນີ້ ຮຽບຮ້ອຍແລ້ວ. ຄັນໃສ່ຫອມກ່ຽວນຳ ແລ້ວກໍປຸງໜ້ອຍໜຶ່ງ ລະແມ່ນກິນກັບເຂົ້າກໍໄດ້ເລີຍນະ ບັກເຜັດກາບໝູນີ້ນະ. ໃສ່ຂະໜໍ່ ໃສ່ແປ້ງນົວ ໃສ່ເກືອ ໃສ່ຫອມກ່ຽວຊີ້ເນາະພີ່ນ້ອງເນາະ. ເອົາມາເຮັດກິນກັບເຂົ້າໄດ້ເລີຍ. ມີໃຜມັກກິນເຂົ້າປຽກເສັ້ນແລ້ວໃສ່ຂີງຄືນ້ອງແດ່? ນ້ອງນະມັກ ມັກ ຮູ້ສຶກວ່າມັນເຂົ້າກັນອອມລ້ອມຈັ່ງໃດບຸແຫຼະ ມັນຈະແບບ ມັນຈະຫອມໆ ອະນະ. ຕຳກະຊິຄັກໄປອີກແບບເດ້ທຸກຄົນ ແບບນ້ຳຂີງມັນຈະອອກແລ້ວມັນຈະເຜັດ ຫຶນໆ ໄປຊີ້ນະ ຊູຊ່າແຮງເລີຍແຫຼະ. ນີ້ ຕຳໃສ່ຄົກຕຳບັກເຜັດເລີຍໂລດເນາະ. ມື້ຄືນນີ້ກໍນອນເດິກໜ້ອຍໜຶ່ງພີ່ນ້ອງເອີຍ ເບິ່ງບຸນເຈນນີ້ ຊ່ວງນີ້ແບບວ່າເທດສະການເຈນນີ້ເນາະພີ່ນ້ອງເນາະ. ຢູ່ລາວບ້ານນ້ອງກໍຍັງບໍ່ທັນເບິ່ງໄລຟ໌ສົດຕໍ່ໆ ໄດ້ເທື່ອດອກ ແຕ່ວ່ານ້ອງໃຊ້ຊິມໄທນະ ກໍເລີຍເບິ່ງໄດ້ ກໍເລີຍແບບ ປ້າ ຕອນພີ່ອ້ຳມານະ ຄົນເບິ່ງເປັນລ້ານ. ແມ່ນໃຜໄດ້ໄປເບິ່ງບໍ່ພີ່ນ້ອງ? ແມ່ນໃຜຢູ່ໃນຫັ້ນນຳແດ່ເນາະ? ຄົນເປັນລ້ານນີ້ ມີພີ່ໆ ທາງບ້ານໄປເບິ່ງນຳຢູ່ບໍ່ເນາະ? ໜຶ່ງໃນຫັ້ນລະມີນ້ອງພ້ອມເນາະ. ມື້ຄືນນີ້ກະນອນຈົນຮອດ 2 ໂມງ. ເຂົາເຈົ້າເກັ່ງເນາະ ເຂົາເຈົ້າໄລຟ໌ສົດຍາວໆ ໄດ້ເລີຍ. ເປັນນ້ອງ ນ້ອງກໍສູ້ໄດ້ ເພາະວ່າ ປ້າ ເຫັນແລ້ວແບບ ຂາຍເຄື່ອງບັກດີໆ ເລີຍ. ມາຊອຍປາກັນ. ນ້ອງຊິຊອຍເປັນຕ່ອນໃຫຍ່ໆ ເນາະ ເພາະວ່າປາມັນສຸກໄວ ດຽວມັນເປື່ອຍ. ມາເດີພີ່ນ້ອງ ແລ້ວໆ ນີ້ ທັງດູກແລ້ວກະທັງປາ. ດູກຂໍຕົ້ມເອງເລີຍເດີ ນີ້. ມາເລີ່ມປຸງກັນຕໍ່ພີ່ນ້ອງ. ນີ້ ໃສ່ຜັກ. ຂໍອະນຸຍາດໃສ່ມືເດີ ເຮັດກິນເອງເດ້ພີ່ນ້ອງເອີຍ. ໃສ່ຂີງລົງໄປ. ຜັກເຮົາຫຼາຍ. ນ້ອງນະໂຄດມັກຫອມກຽວເລີຍນີ້. ແລ້ວກໍບັກເຜັດກາກໝູທີ່ວ່າເຮັດເອງ ໃສ່ມາເລີຍເນາະ. ໂອ້ຍ ຍັງບໍ່ໄດ້ຊິມເລີຍນີ້ ຈັກລົດຊາດເປັນຈັ່ງໃດ. ມາເດີພີ່ນ້ອງ ມາກິນນຳກັນເນາະ. ນີ້ປາເນັ້ນໆ ເລີຍ. ໂອ້ຍ ຄົນກັນເດີ ຄົນກັນເດີ. ວ້າວ. ມື້ນີ້ພີ່ນ້ອງທາງບ້ານໄດ້ຫຍັງກິນກັບເຂົ້າເນາະ? ຫຼາຍມື້ທີ່ຜ່ານມາກໍບໍ່ໄດ້ພົບພໍ້ໜ້າຕາກັນດົນເນາະ ເພາະວ່າແມ່ໃຫຍ່ເສີຍເພິ່ນເຮັດບຸນກະຖິນ. ຊ່ວງເດືອນ 10 ນີ້ກໍຖືວ່າເປັນງານເທດສະການກະຖິນເລີຍເນາະ. ທາງບ້ານຂອງທຸກຄົນໄດ້ເລີ່ມກັນຫຼືຍັງເນາະ? ມີງານບຸນງານວັດຢູ່ໃສກໍເອີ້ນນ້ອງແດ່ເດີ ຊິໄດ້ໄປກິນນຳ. ອະລ່ອຍ ປາ ມີປາ ມີກາກໝູ ພີ່ນ້ອງ ຫອມກຽວ. ຊີ້ນນີ້ກໍຕົ້ມເຕົາຖ່ານພີ່ນ້ອງ ຕົ້ມມື້ຄືນນີ້ເປື່ອຍໆ ເລີຍ. ເປື່ອຍຄັກ. ກິນກັບສຸກີ້ກັນ. ຜັກຕຳນິນ ຜັກບົ້ງກໍເກັບເອົາຢູ່ແຄມຫ້ວຍແຫຼະພີ່ນ້ອງ ພໍໄດ້ກິນເດັດສົດໆ ໃໝ່ໆ ເລີຍ ປອດສານພິດພ້ອມ. ວ່າຢູ່ຂາດຫຍັງ? ຂາດຊອດບັກເລັ່ນ. ຄັນເຮົາໃສ່ຊອດນະ ສີຈະໄດ້ແບບຈະເຈີດຈະຈ້າໂລດ. ມັກເສັ້ນແບບນີ້ຂະໜາດເລີຍ. ມາເດີ ມາເດີ ເຂົ້າປຽກປາແຊບໆນຳກັນ. ດຽວນີ້ຢູ່ທາງຝັ່ງລາວກຳລັງດັງເລີຍ ເຂົ້າປຽກປາ ເຂົ້າປຽກປາເກົ້າລ້ຽວບໍ ມີຫຼາຍສາຂາເລີຍ. ເຫັນແລ້ວກໍຢາກ. ທາງບ້ານຂອງທຸກຄົນກໍມີບໍ ເຂົ້າປຽກປາ? ເຮັດຄືເຂົ້າປຽກໝູ ເຂົ້າປຽກໄກ່ທົ່ວໄປແຫຼະ ຕ່າງແຕ່ວ່າເຮົາໃສ່ເນື້ອປາ. ເຂົາຂາຍກັນຢູ່ລາວກໍແມ່ນຖ້ວຍໜຶ່ງ 50 ພັນ ປະມານ 80 ບາດ. ແຊບ ອະລ່ອຍມາກ ເສັ້ນນຸ້ມຂະໜາດເລີຍທຸກຄົນ. ຄົນບໍ່ທົ່ວເນາະ ບໍ່ກ້າຄົນຫຼາຍ. ໃສ່ປາ ຟ້າວໃສ່ປາເພິ່ນເມື່ອກີ້ນີ້. ນີ້ພື້ນທ້ອງ ໃຜມັກພື້ນທ້ອງຄືນ້ອງ. ເດືອນໜ້າພີ່ນ້ອງ ເດືອນໜ້າແມ່ນບຸນທາດຫຼວງຢູ່ທີ່ນະຄອນຫຼວງວຽງຈັນ ແລ້ວກໍມີງານໃຫຍ່ຢູ່ທາງຝັ່ງໄທບໍພີ່ນ້ອງ ວັນລອຍກະທົງແມ່ນບໍ່? ນ້ອງຈື່ໄດ້ວ່າວັນລອຍກະທົງກັບບຸນທາດຫຼວງບ້ານນ້ອງແບບມື້ດຽວກັນເລີຍ ແຕ່ວ່າບ້ານນ້ອງລະແມ່ນລອຍມື້ອັນນັ້ນ ມື້ອອກພັນສາທີ່ຜ່ານມາເມື່ອກີ້ນີ້. ຜູ້ໃດໄດ້ມາທ່ຽວລາວກໍມາເດີ ຫຼືວ່າຢາກໃຫ້ນ້ອງໄປລອຍກະທົງຢູ່ທາງຝັ່ງໄທຢູ່ແຂວງໃດກະເອີ້ນນ້ອງແດ່ ນ້ອງຊິໄປຫາ. ແຊບຫຼາຍທຸກຄົນ. ມື້ນີ້ກໍມາກິນເຂົ້າລໍ້ໜ້າລໍ້ຕາກັນເນາະ ເຮັດເຂົ້າປຽກປາສູ່ກິນ. ຄັນຫາກວ່າຢາກໃຫ້ນ້ອງໄປໃສ ຫຼືວ່າເຮັດຄລິບຫຍັງສູ່ກິນ ພາໄປທ່ຽວໃສ ກະຄອມເມັນບອກນ້ອງແດ່ເດີ. ແລ້ວກະທຸກຄົນທີ່ວ່າເບິ່ງຄລິບນີ້ຢູ່ ແມ່ນເບິ່ງຢູ່ທາງແຂວງໃດ ຈັງຫວັດໃດ ເມືອງໃດເນາະ ພີ່ນ້ອງເນາະ ບອກກັນແດ່ເດີເນາະ. ບາຍບາຍເດີພີ່ນ້ອງເອີຍ ແລ້ວພໍ້ກັນໃໝ່ ບາຍບາຍ.